ມາຕໍ່ງົບ 35 ຫຼຽນ EP ທີ 2 ເດີ. ໂອເຄ ຄືຂ້ອຍເທຣດເນາະ ໃນຮອບທີ່ແລ້ວນີ້ກະປະມານຕອນຊ່ວງເຊົ້າໆເນາະ ແຕ່ຕອນນີ້ມັນເປັນຊ່ວງສວຍແລ້ວ ຄືຂ້ອຍກະຈະມາເກັບກຳໄລເປັນຮອບທີສອງ. ເຊິ່ງການຕັ້ງເປົ້າກໍຄືກະເອົາ 2 ຫຼຽນຄືເກົ່າເນາະທຸກຄົນເນາະ ໝາຍຄວາມວ່າເຮົາຊະນະສາມໄມ້ ຄືເຮົາຢຸດເລີຍ ເຮົາຈະບໍ່ເທຣດຕໍ່ ເຮົາຈະບໍ່ໂລບ ເຮົາຈະບໍ່ໄດ້ແບບຫວັງລວຍເນາະ ແບບວ່າເທຣດມື້ນີ້ລວຍມື້ອື່ນນະ. ຄືຄັນວ່າໃຜທີ່ຄິດແບບນັ້ນ ເທຣດມື້ນີ້ກໍກຽມຈົນເລີຍ ພາຍໃນມື້ນີ້ນີ້ແຫຼະ ເຈົ້າກຽມຈົນພາຍໃນມື້ນີ້ເລີຍເນາະ. ເທຣດແລ້ວພລິກຊີວິດລວຍແທ້ລວຍວ່າ ດ້ວຍງົບອັນນ້ອຍນິດບໍ່ມີຈິງເດີ. ອັນນີ້ຂ້ອຍບອກເລີຍ ອັນຄົນທີ່ເທຣດແລ້ວໄດ້ເງິນຫຼາຍໆ ລ້ວນແຕ່ມີງົບທັງນັ້ນເດີ. ແລ້ວຂ້ອຍກໍເປັນໜຶ່ງໃນນັ້ນເນາະ. ຄັນສົມມຸດຂ້ອຍບໍ່ມີງົບຫຼາຍພໍ ຂ້ອຍກໍອາດຈະເປັນໜຶ່ງໃນແມງເມົ້າເນາະ ອັນ 97% 98% ທີ່ເສຍເງິນໃຫ້ກັບຕະຫຼາດ. ຂ້ອຍບໍ່ສາມາດເປັນ 2% 1% ທີ່ສາມາດສ້າງກຳໄລໄດ້ໃນໄລຍະຍາວ ເພາະມັນວ່າເລື່ອງງົບ ງົບນ້ອຍບໍ່ສາມາດສຳເລັດໄດ້. ອັນນີ້ຂ້ອຍບອກເລີຍ ດັບຝັນເລີຍເດີ. ຄົນທີ່ຄິດວ່າເອົາງົບເຂົ້າມາ 10 ຫຼຽນ ເທຣດນະ ປັ້ນຈາກ 10 ຫຼຽນເປັນທໍ່ນີ້ທໍ່ນັ້ນໃນໄລຍະຍາວໆ ບໍ່ມີເດີທຸກຄົນເດີ. ຄັນສົມມຸດວ່າຈະໃຫ້ຂ້ອຍເຮັດຄລິບນະ ດັ່ງທີ່ທຸກຄົນເຄີຍເຫັນຕາມຕິກຕັອກ ຕາມສື່ໂຊຊຽວ ແລະ ຕ່າງໆ ຂ້ອຍຊິປັ້ນຈາກ 1 ຫຼຽນເປັນ 100 ຫຼຽນກະໄດ້ເນາະ. ຂ້ອຍອາດຈະອັດຄລິບວິດີໂອນະ ປະມານຈັກ 100 ເທື່ອເດີ. ເອົາງົບມາກຽມໄວ້ເລີຍ 100 ຫຼຽນ ເອົາເຂົ້າເທື່ອລະ 1 ຫຼຽນ 1 ຫຼຽນ 100 ເທື່ອ ບໍ່ໄດ້ເທື່ອໜຶ່ງກໍຕ້ອງໄດ້ເທື່ອໜຶ່ງ ໜຶ່ງໃນ 100 ນັ້ນເນາະ. ຄັນວ່າໜຶ່ງໃນ 100 ເທື່ອນັ້ນຂ້ອຍໄດ້ເທື່ອເລີຍ ຂ້ອຍກໍເອົາແຕ່ສະເພາະເທື່ອທີ່ຂ້ອຍໄດ້ມາໂພສລົງໂຊຊຽວ ແລ້ວກໍແລ້ວ. ທຸກຄົນກໍຈະໄດ້ເຊີດຊູບູຊາຂ້ອຍວ່າຂ້ອຍນີ້ເທບເນາະ ຂ້ອຍນີ້ແບບເກັ່ງ ຂ້ອຍນີ້ມັນຊຽນ. ແຕ່ໃນຄວາມເປັນຈິງຄືແມ່ນ ຄັນຈະເຮັດ ເຮັດໄດ້ ແຕ່ວ່າຂ້ອຍຄິດວ່າຄວາມຈິງເຈີມັນສຳຄັນເນາະ. ເສດຖະກິດແຮ່ງອັນເປັນ ຈິວ່ານະເລີ ມັນກະບໍ່ຄ່ອຍດີປານເລີເນາະ. ເສດຖະກິດເຮົາທຸກມື້ນະ ມັນບໍ່ຄ່ອຍດີປານເລີແລ້ວ. ແລ້ວບາດນີ້ຄັນວ່າສຸເຈົ້າ ຄືໝົດທຸກຄົນ ຂ້ອຍວ່າລວມໝົດທີ່ຈະເຂົ້າມາເທຣດນະ ຄັນເຈົ້າຕ້ອງມາເສຍເງິນໃຫ້ກັບການເທຣດອີກ ມັນກະຖືວ່າປານຊ້ຳເຕີມດຽວເນາະ. ເພາະສະນັ້ນຂ້ອຍກະຈະບໍ່ຫ້າມດອກວ່າ ສົມມຸດເຈົ້າມີງົບບໍ່ຮອດແມ່ນບໍ່ ຂັ້ນຕ່ຳ 312 ຫຼຽນໃນການທີ່ຈະເທຣດແບບຂ້ອຍນະ ແລ້ວເຈົ້າມີງົບນ້ອຍກວ່ານັ້ນ ເຈົ້າກະຊິເທຣດກະເທຣດ ແຕ່ອາດຈະເທຣດແບບລະວັງໜ້ອຍໜຶ່ງເດີ ແບບລະມັດລະວັງ. ການເດີນເງິນຕ້ອງເດີນແບບຂ້ອຍ ເດີນເງິນເນາະ ໃນງົບ 35 ຫຼຽນ ໜຶ່ງ ສອງ ສີ່ ເກົ້າ 19 ເດີ ໜຶ່ງ ສອງ ສີ່ ເກົ້າ 19 ໝາຍຄວາມວ່າ ອອເດີເລີທີ່ເຮົາພາດໄປແລ້ວ ເຮົາກໍຈະເພີ່ມເງິນຂຶ້ນໄປເລື້ອຍໆ. ທີ່ມາຂອງຄຳວ່າ ໜຶ່ງ ສອງ ສີ່ ເກົ້າ 19 ໝາຍເຖິງການອອກອອເດີ. ອອເດີແລກເນາະ ດຽວເດີ ຂ້ອຍຈະເອົາກຳໄລເນາະມາໄວ້ກ່ອນ ແລ້ວກໍຈົ່ງໄວ້ 35 ຫຼຽນ. ໃນຮອບແລ້ວເຮົາສາມາດສ້າງກຳໄລໄດ້ເນາະ ໄດ້ຕາມເປົ້າເລີຍ ຖືເປັນເລື່ອງທີ່ໜ້າຍິນດີ. ແຕ່ມາເບິ່ງຄລິບນີ້ວ່າມັນຊິລອດບໍ່? ອັນນີ້ຄືລຽວໆໄປເລີຍເນາະທຸກຄົນເນາະ. ຄັນວ່າເສຍ ຂ້ອຍກໍເອົາລົງເລີຍ ຈະໄດ້ຮູ້ວ່າງົບນະ ຄັນນ້ອຍມັນເສຍ ມັນເປັນເລື່ອງປົກກະຕິຢູ່ແລ້ວ. ສ່ຳນີ້ເທົ່ານັ້ນທີ່ຂ້ອຍຈະວ່າ. ໂອເຄ ມາເບິ່ງອອເດີແລກທຸກຄົນ. ທຸກຄົນອາດຈະບໍ່ໄດ້ເຫັນແທ່ງທຽນທີ່ມັນຊັດເຈນປານເລີເນາະ ແຕ່ວ່າຂ້ອຍກໍຈະພະຍາຍາມຊູມໜ້າຈໍເອົາເນາະທຸກຄົນເນາະ. ໂອເຄ ສຳລັບອອເດີນີ້ຂ້ອຍຈະຂາຍໄປກ່ອນເດີທຸກຄົນ ຂ້ອຍຈະຂາຍໄປກ່ອນເນາະ. ຄືຕາບເລີທີ່ແທ່ງທຽນນະ ມັນຍັງບໍ່ທັນທະລຸເນາະ ກໍຄືມັນຍັງບໍ່ທັນຂຶ້ນສູງກ່ອນໂຕກ່ອນໜ້ານີ້ນະ ລາຄາກ່ອນໜ້ານີ້ ເຮົາບໍ່ຟ້າວຊື້ກະໄດ້ເນາະ ຂາຍໄປເບິ່ງກ່ອນ ເບິ່ງທ່າທີຕະຫຼາດໄປ ບໍ່ເສຍຫາຍ. ເພາະວ່າເຮົາມີໂອກາດຫ້າໄມ້ເນາະ ຫ້າໄມ້ຖາມວ່າຫຼາຍບໍ່ ມັນກະຮັກຫຼາຍແຫຼະ ແຕ່ມັນກະພາດໄດ້ ບໍ່ແມ່ນຊິພາດບໍ່ໄດ້. ແມ້ແຕ່ຂ້ອຍ ຂ້ອຍກໍສາມາດພາດໄດ້ໃດ໋ ຫ້າໄມ້ເນາະ. ເທຣດມັນກໍມີບາງມື້ຄືດຽວທີ່ແບບຢູ່ໆກໍພາດຫ້າໄມ້ຊ້ອນ ແຕ່ວ່າຍ້ອນອັນເລີຂ້ອຍຍັງໄດ້ກຳໄລຢູ່ ເພາະວ່າຂ້ອຍກະ ຄືມັນບໍ່ແມ່ນວ່າຂ້ອຍຈະມີງົບແຕ່ຄູນເງິນໄດ້ແຕ່ຫ້າໄມ້ນະ ຂ້ອຍມີງົບທີ່ຄູນເງິນໄດ້ຫຼາຍກວ່ານັ້ນ ມັນຈຶ່ງເຮັດໃຫ້ຂ້ອຍແບບວ່າສາມາດແກ້ໄຂສະຖານະການໂຕນັ້ນໄດ້. ເຖິງຂ້ອຍຊິພາດຫ້າໄມ້ ຕາບເລີທີ່ຂ້ອຍຍັງສາມາດຊະນະໄມ້ທີຫົກ ໄມ້ທີເຈັດ ຂ້ອຍກໍໄດ້ກຳໄລຄືເກົ່າ. ມັນເປັນແບບນີ້ ອັນນີ້ແຫຼະຂ້ອຍຈຶ່ງວ່າງົບສຳຄັນເນາະ. ໂອເຄ ຄືອອເດີເມື່ອກີ້ເຮົາຊະນະແລ້ວໃດ໋ເນາະ ເຮົາຊະນະແລ້ວ. ຄືອອເດີນີ້ຂາຍໄປຕໍ່ກ່ອນ. ຄືທຸກຄົນຈະສັງເກດເນາະ ຄືແທ່ງທຽນ ມັນມີແທ່ງສະຫຼັບຂຶ້ນມາແທ່ງໜຶ່ງເນາະ. ດຽວຂ້ອຍຊູມກັນເດີ ນີ້ ມັນມີແທ່ງສະຫຼັບມາແທ່ງໜຶ່ງ ເປັນແບບນີ້ໃນຕອນນີ້ນະ. ຊູມເຂົ້າເຄີໆນີ້ ນີ້ ແທ່ງສະຫຼັບເນາະ. ຄືປົກກະຕິແລ້ວທຸກຄົນອາດຈະຄິດວ່າ ໂອ້ ດຽວມັນຂຶ້ນໄປຕໍ່ໄດ້ ແຕ່ບໍ່ຟ້າວເນາະ. ຄືຕາມສະໄຕຂ້ອຍນະ ຄັນຕາບເລີທີ່ ຄືແທ່ງທຽນມັນຍັງບໍ່ທັນແບບຂຶ້ນໄປສູງແທ້ໆ ຂ້ອຍຈະບໍ່ຟ້າວຊື້ເນາະ. ເຮົາບໍ່ຟ້າວກໍໄດ້ ຄືທຸກຄົນອາດຈະຄິດວ່າ ແທ່ງນີ້ມັນເປັນແທ່ງກັບໂຕ ຄືທີ່ຈິງມັນບໍ່ແມ່ນເນາະທຸກຄົນເນາະ. ອັນແທ່ງກັບໂຕນີ້ນະ ມັນຈະຕ້ອງມີແທ່ງສອງແທ່ງຂຶ້ນໄປ ເປັນແທ່ງຄອນເຟີມອີກເທື່ອໜຶ່ງ. ຍົກຕົວຢ່າງວ່າຕອນນີ້ເນາະ ດຽວເດີ ໃຫ້ທຸກຄົນສັງເກດເນາະ ສົມມຸດມັນຈະເປັນແທ່ງກັບໂຕແທ້ໆນະ ຄືແທ່ງນີ້ແທ່ງຂຽວເນາະ. ດຽວຂ້ອຍອອກອອເດີກ່ອນ ຢ້ານບໍ່ທັນ. ກົດຊື້ໄປກ່ອນເນາະ. ໂອເຄ ຄືອັນແທ່ງນີ້ນະ ທຸກຄົນສັງເກດບໍ່? ອັນນີ້ເປັນແທ່ງຂຽວເນາະ ອັນນີ້ມັນເປັນແທ່ງແດງສອງແທ່ງບໍ່? ແລ້ວມາແທ່ງນີ້ເປັນແທ່ງຂຽວ ແລ້ວບາດນີ້ກໍເປັນແທ່ງແດງ. ທຸກຄົນສັງເກດບໍ່? ຍ້ອນຫຍັງເລີ? ຂະໜາດວ່າແທ່ງຂຽວມັນເປັນແທ່ງຍາວປານນີ້ ມັນຈຶ່ງບໍ່ແມ່ນແທ່ງກັບໂຕ ເພາະວ່າມັນບໍ່ມີແທ່ງຄອນເຟີມເນາະ. ແທ່ງຄອນເຟີມມັນຕ້ອງເປັນແບບນີ້ ຄືອັນນີ້ເປັນແທ່ງແດງບໍ່? ກໍຄືແຮງຂາຍມັນຫຼາຍເນາະ. ອັນນີ້ກໍເປັນແທ່ງຂຽວ ແລ້ວບາດນີ້ແທ່ງຕໍ່ໄປກໍເປັນແທ່ງຂຽວອີກເນ ແລ້ວເຈົ້າກໍສາມາດນຳຊື້ໄດ້ເນາະ ໃນໄມ້ຕໍ່ໄປ. ມັນຄ່ອຍໆແບບເບິ່ງແນວນີ້ໄປເນາະ ບໍ່ແມ່ນວ່າ ໂອ້ ເຈົ້າຊິກົດອອກທຸກອໍເດີ ທຸກອໍເດີເລີຍ ຄືມັນເປັນໄປບໍ່ໄດ້ເນາະທຸກຄົນເນາະ. ເຮັດແນວນັ້ນປານຂ້າໂຕຕາຍເດີ. ເຮົາຕ້ອງແບບລໍຖ້າໃຫ້ມັນເປັນນະ ຈັງຫວະເລີ ເຮົາຊົວທີ່ສຸດ ເຮົາກໍຈຶ່ງອອກເນາະ. ຄັນບໍ່ຊົວ ເຮົາກໍເບິ່ງໄປກ່ອນກໍໄດ້ ກໍຊິເປັນເລີ. ໂອເຄ ຄືອໍເດີເມື່ອກີ້ກໍຊະນະມາເນາະ. ຕອນນີ້ກຳໄລຂ້ອຍກໍຈະໄດ້ຢູ່ທີ່ 1.8 ຫຼຽນເດີ 1.85 ປະມານນີ້ແຫຼະ 1.8 ຫຼຽນ ເກືອບ 2 ຫຼຽນລະ. ຄັນຊະນະອີກໄມ້ໜຶ່ງຖືວ່າໄດ້ຕາມເປົ້າເນາະ. ອໍເດີນີ້ຂ້ອຍຂາຍໄປເລີຍ ຂ້ອຍຂາຍໄປເລີຍ ຂ້ອຍຈະບໍ່ຊື້ລະເນາະ. ຄືຂາຍໝົດເນາະ ນັບຕັ້ງແຕ່ເທຣດມາໃນຮອບນີ້ຖືວ່າຂາຍໝົດເລີຍ. ເພາະວ່ານີ້ ຄັນເວລາຊູມເບິ່ງກຣາຟເນາະ ເບິ່ງລາຄາ ເບິ່ງແທ່ງທຽນໄກໆ ທຸກຄົນກໍຈະເຫັນແບບນີ້ ຈິນຕະນາການເລີຍວ່າໂຕ M ພາສາອັງກິດເປັນຫຍັງເລີ ໂຕ M ເນາະ. ຄືຕອນນີ້ແພັດເທີນນີ້ນະ ມັນກໍຄ້າຍໆສະໄຕໂຕ M ຫັ້ນແຫຼະ ຈິນຕະນາການແນວນັ້ນ. ແລ້ວບາດນີ້ເຮົາກໍເບິ່ງເນາະ ຄືຊ່ວງນີ້ມັນຍັງຢູ່ສ່ວນຫົວມັນເນາະ ຫົວມັນ ອັນນີ້ເດຫາງມັນນີ້ ມັນກໍສະແດງວ່າມັນຕ້ອງລົງໄປຕໍ່ໄດ້ ແພັດເທີນ M ເນາະ ໂຕນີ້ນະ. ເຊິ່ງກໍເປັນຊື່ທີ່ຂ້ອຍ ກໍຖືວ່າໄມ້ນີ້ກໍຊະນະມາອີກເນາະ. ນີ້ເບິ່ງປະຫວັດການເທຣດ ເບິ່ງປະຫວັດການເທຣດເນາະ ກໍຖືວ່າຍັງບໍ່ທັນພອດແຕກ ບໍ່ທັນລ້າງພອດເລີຍ. ຈັບກ້ອງມາເຄີໆເນາະ ນີ້ກະຈະປະມານນີ້ທຸກຄົນເດີ ວ່າເລື່ອງການກັບໂຕຂອງແທ່ງທຽນ. ສິ່ງທີ່ທຸກຄົນຈະຮູ້ມື້ນີ້ ຄືໃນຊ່ວງນີ້ແມ່ນບໍ່ ແທ່ງກັບໂຕ ເຮົາຈະຮູ້ວ່າມັນຈະກັບໂຕ ເຮົາຕ້ອງເບິ່ງແບບເລີ ມັນຕ້ອງມີແທ່ງທີສອງເນາະ ຄືແທ່ງນີ້ມັນເປັນແທ່ງແດງຢູ່ແລ້ວ ມາແທ່ງນີ້ເປັນແທ່ງຂຽວ ແລ້ວແທ່ງຕໍ່ໄປກໍເປັນແທ່ງຂຽວອີກ ເຊິ່ງມັນບົ່ງບອກວ່າ ແຮງຊື້ນະມັນມາແລ້ວ ມັນຫຼາຍແລ້ວເນາະ ເຮົາກໍນຳຊື້ໄດ້. ບໍ່ແມ່ນວ່າມັນເກີດແຕ່ແທ່ງຂຽວແທ່ງດຽວແລ້ວເຈົ້າຊິຊື້ເລີຍ ມັນບໍ່ໄດ້ເດີທຸກຄົນເດີ. ແຮ່ງວ່າເທຣດ binary option ນະ ແຮ່ງສ່ຽງໜັກເລີຍເນາະ ຄັນເຈົ້າຊິໄປຟ້າວຊື້ ທັງໆທີ່ມັນຍັງບໍ່ເຮກັບໂຕແທ້ນະ ແຕ່ເຈົ້າຄິດວ່າ ມັນຊິກັບໂຕ ຄືມັນຊິກັບໂຕ ມັນຕ້ອງມີຂຽວສອງແທ່ງ ຄັນສົມມຸດມັນຊິກັບໂຕລົງມາເນາະ ມັນກໍຕ້ອງມີແດງສອງແທ່ງ ມັນຈຶ່ງຈະກັບໂຕເດີທຸກຄົນເດີ. ອັນນີ້ກະພິຈາລະນາເບິ່ງເນາະ ເວລາທີ່ທຸກຄົນໄປເບິ່ງ ສັງເກດ ບໍ່ວ່າຈະເປັນ Dogecoin XRP ທອງຄຳ ເຈົ້າກະຕ້ອງສັງເກດວ່າພຶດຕິກຳເນາະ ນິດໄສການຂຶ້ນລົງຂອງລາຄາຫັ້ນນະ ແຕ່ລະຢ່າງນີ້ມັນຕ່າງດຽວແບບເລີເນາະ ໂຕເລີມັນມີຈຸດພິເສດນະເລີ ເຈົ້າຕ້ອງຮູ້ເນາະ ເຈົ້າຕ້ອງອາໄສການສັງເກດ ເຈົ້າຕ້ອງສັງເກດດ້ວຍຕົວເອງ. ບໍ່ແມ່ນເຈົ້າຈະໄປເຊື່ອຄົນອື່ນ ແມ້ແຕ່ຂ້ອຍເອງເຈົ້າກໍບໍ່ຕ້ອງເຊື່ອ ເຈົ້າກໍຕ້ອງໄດ້ໄປສັງເກດດ້ວຍຕົວເອງວ່າ ສິ່ງທີ່ຂ້ອຍວ່າມັນຖືກ ຫຼືວ່າມັນຜິດເນາະ. ຄັນມັນຖືກກໍເອົາໄປໃຊ້ ໄປປັບໃຊ້ໃນຮູບແບບຂອງຕົວເອງໂລດ. ແຕ່ຄັນສົມມຸດສິ່ງທີ່ຂ້ອຍວ່ານີ້ ມັນບໍ່ຖືກ ເຈົ້າກໍຖິ້ມໄປເລີຍເນາະ ກໍບໍ່ເອົາມາເຊື່ອເຈີ ແລ້ວກໍແລ້ວ. ແຕ່ມາເບິ່ງປະຫວັດການເທຣດເນາະ ແຕ່ລະຮອບນີ້ກໍຖືວ່າດີເນາະ ງົບກະໜ້ອຍ ແຕ່ວ່າເບິ່ງປະຫວັດການເທຣດຖືວ່າດີໄດ໋ ບໍ່ເຄີຍພາດຮອດສາມໄມ້ເນາະ ຕັ້ງແຕ່ເທຣດມານີ້ ບໍ່ເຄີຍພາດຮອດສາມໄມ້ ເກີລະ ບໍ່ພາດຮອດສາມໄມ້ເນາະ ກໍຖືວ່າເກົ່າປະສົບການຢູ່ ໃຊ້ປະສົບການແບບຄຸ້ມຄ່າທີ່ສຸດ. ແຕ່ວ່າ 35 ຫຼຽນນະ ດຽວມື້ໜຶ່ງຂ້ອຍກໍຕ້ອງລ້າງພອດເນາະ ໃນພອດນີ້ນະ ເພາະມັນໜ້ອຍເກີນໄປເນາະ ມັນໜ້ອຍເກີນໄປ ຄືແນວຂ້ອຍວ່າແຫຼະ ມັນບໍ່ສາມາດທີ່ຈະສ້າງກຳໄລແບບຊົວໆໃຫ້ເຮົາສະໝ່ຳສະເໝີໄດ້ເດີ ໃນງົບສ່ຳນີ້ ມັນບໍ່ໄດ້ດອກ. ໂອກາດຫ້າໄມ້ ແມ່ນມັນເບິ່ງຄືວ່າຫຼາຍແມ່ນບໍ່? ແຕ່ສຳລັບການເທຣດນະ ຫ້າໄມ້ກໍຖືວ່າບໍ່ຫຼາຍ ຂີ້ຮ້າຍສຸດກໍແປດໄມ້ຊະເນາະ ແປດໄມ້ ເຊິ່ງແປດໄມ້ມັນຕ້ອງໃຊ້ງົບ 300 ປາຍຫຼຽນເນາະ 312 ຫຼຽນ ມັນຈຶ່ງມີໂອກາດແປດໄມ້ ເຊິ່ງມັນກໍຍັງບໍ່ເປັນງົບທີ່ດີເລີດປະເສີດສີອັນເລີ ແຕ່ຄັນຄົນທີ່ມີງົບຫຼາຍກວ່ານັ້ນໄປອີກ ກໍຖືວ່າສະຕິລໄດ້ເນາະ. ກໍໄປສຶກສາເອົາວ່າ binary option ນະ ມັນແມ່ນອັນເລີເດີ ມັນບໍ່ແມ່ນວ່າມີແຕ່ BX Trade ບາງຄົນເຂົ້າໃຈວ່າອັນເທຣດອັນນີ້ນີ້ນະ binary option ນະ ມັນມີແຕ່ BX Trade ຄືຄັນສົມມຸດເຈົ້າບໍ່ມັກ BX Trade ເຈົ້າກໍໄປເທຣດ Pocket Option ເນາະ ເຊິ່ງ Pocket Option ຂ້ອຍກໍເທຣດຢູ່ນີ້ນະ Pocket Option ນີ້ຂ້ອຍກໍເທຣດຢູ່ໃດ໋ ບໍ່ແມ່ນຂ້ອຍບໍ່ເທຣດເດ້ ໃຫ້ທຸກຄົນເບິ່ງເນາະ. ອັນນີ້ຄື Pocket Option ຂ້ອຍກໍເທຣດຄືດຽວເນາະ ບໍ່ແມ່ນຂ້ອຍບໍ່ເທຣດ ຂ້ອຍກໍເທຣດ ແຕ່ວ່າຖາມວ່າ ຊິເທຣດອັນຫຼາຍບໍ່ ເທຣດເປັນຫຼັກອັນເລີບໍ່ ກໍບໍ່ເນາະ. ສ່ວນຫຼາຍຂ້ອຍມາເທຣດ 5 ວິ ມາເທຣດຊິງຫັ້ນນະ ເອົາງົບນ້ອຍໆມາເນາະ ເອົາມາເທື່ອລະ 10 ປາຍຫຼຽນ 20 ປາຍ 30 ປາຍຫຼຽນ ປະມານນີ້ແຫຼະ ແລ້ວກໍມາຊິງຢູ່ນີ້ເນາະ. ເພາະວ່າ Pocket Option ເຮົາສາມາດເທຣດ 5 ວິນາທີໄດ້ເນາະ ແຕ່ວ່າ BX Trade ເຮົາເທຣດໄດ້ແຕ່ 30 ວິເທົ່ານັ້ນ. ແລ້ວວັນນີ້ມີອັນຄົນທີ່ເທຣດ Forex ບໍ່ ມາຄ້າຍວ່າປະນາມ ມາປະຈານເລີຍນະວ່າ ໂອ້ ມັນມີແຕ່ຄົນລາວເທຣດນະ 30 ວິ ຕ່າງປະເທດເຂົາບໍ່ເທຣດ. ໂອ້ໂຫ ຄ້າຍກັບວ່າ Forex ດີເລີດປະເສີດສີເລີຍເຮັ່ງຮ້າຍເນາະ ອັນຕາມທີ່ເພິ່ນວ່າ. ແຕ່ຄັນເຮົາມາເສີດເນາະ YouTube ທຸກຄົນ ນີ້ ຂ້ອຍຊິເລື່ອນທຸກຄົນເບິ່ງເດີເນາະ 5 ວິເຂົາຍັງເທຣດ ຄົນຕ່າງປະເທດນະ ນີ້ຄລິບເນາະ binary option ນະ pocket option ນີ້ 5 ວິນາທີເຂົາຍັງເທຣດນີ້ ຢ່າວ່າແຕ່ 30 ວິ ອັນຄົນບອກວ່າເທຣດ 30 ວິນະ ມັນບໍ່ແມ່ນການເທຣດ. ເອົາ ແລ້ວພວກນີ້ນະ ມັນເທຣດເອົາເລີຍຊັ້ນ ພວກນີ້ ນີ້ ຄົນແທ້ໆໄດ໋ນີ້ເນາະ ຄັນແຕະເຂົ້າໄປໃນຊ່ອງນະ ຄົນແທ້ໆເລີຍ ນີ້ ມີຕົວຕົນແທ້ໆອີກ 5 ວິເຂົາຍັງເທຣດ ຊິວ່າເຫຼືອ 30 ວິ ເຮົາເທຣດ 30 ວິນີ້ກໍຖືວ່າມັນຍາວລະ ແຕ່ອັນພວກຝຣັ່ງ ພວກອັນນະ ຕ່າງປະເທດນະ ບໍ່ເຊີງວ່າຝຣັ່ງ ຄົນຕ່າງປະເທດບາດນີ້ຊະ ຢູ່ໂຊນເອີຣົບ 5 ວິເຂົາກໍເທຣດເດີ 5 ວິເຂົາກໍເທຣດ. ຄືອັນນີ້ນະ ມັນແລ້ວແຕ່ຄວາມມັກ ວ່າເຮົາມັກແບບເລີເນາະ ເຮົາມັກເທຣດສັ້ນເທຣດຍາວ ບາງຄົນມັກສັ້ນເຂົາກໍເທຣດສັ້ນ ບາງຄົນມັກຍາວເຂົາກໍເທຣດຍາວ ມັນກໍແລ້ວແຕ່ຄົນແຕ່ລະຄົນມັກບໍ່ຄືດຽວ ຖະໜັດບໍ່ຄືດຽວ ເພາະສະນັ້ນມັກອັນເລີກໍເທຣດອັນນັ້ນເຖາະເນາະ ແລ້ວກໍເທຣດເຜີເທຣດມັນໄປ ບໍ່ຈຳເປັນຕ້ອງມາແຊະມາວ່າເລີເທື່ອດຽວ ເພາະວ່າຂຶ້ນຊື່ວ່າການເທຣດ ອັນເລີກໍສ່ຽງຄືດຽວໝົດເນາະ. ຄັນວ່າເຈົ້າພາດເຈົ້າກໍເສຍເງິນຄືດຽວ ມັນບໍ່ມີອັນເລີດີເລີດປະເສີດສີດອກ ສຳຄັນວ່າເຈົ້າຫາເງິນນຳມັນໄດ້ບໍ່ເທົ່ານັ້ນ. ຄັນເຈົ້າເກັ່ງພໍ ເຈົ້າກໍຫາເງິນກັບມັນໄດ້ ກໍມີແຕ່ສ່ຳນີ້ ເງື່ອນໄຂງ່າຍໆ. ຄັນງົບນ້ອຍດີແທ້ກະບໍ່ເທຣດເລີຍຈະດີກວ່າ ຈະໄດ້ບໍ່ເສຍເງິນເນາະ. ອັນນີ້ຂ້ອຍກະຈະວ່າແບບນັ້ນນີ້ເລີຍໄດ໋ ເພາະວ່າຂ້ອຍບໍ່ມັກການຂາຍຝັນ ຂາຍຝັນວ່າແບບເຈົ້າມີງົບແຕ່ສ່ຳນີ້ ລະໂອ້ ຊິສາມາດສ້າງກຳໄລໄດ້ມື້ເທົ່ານີ້ເທົ່ານັ້ນ ຄືຂ້ອຍບໍ່ມັກຂາຍຝັນເນາະ. ຂ້ອຍຈະວ່າຕາມຄວາມເປັນຈິງເລີຍວ່າ ອັນເລີເປັນອັນເລີ ອັນເລີທີ່ມັນແບບມີຈິງບໍ່ມີຈິງເດີທຸກຄົນເດີ. ອັນນີ້ໄປພິຈາລະນາເອົາວ່າສິ່ງທີ່ຂ້ອຍວ່າມັນຖືກຫຼືວ່າມັນຜິດເນາະ. ງົບນີ້ມັນແນວເລີກໍສຳຄັນຢູ່ແລ້ວ ຄັນວ່າເຈົ້າງົບບໍ່ຫຼາຍຫັ້ນນະ ເຈົ້າກໍເທຣດບໍ່ໄດ້. ໃນສຸເຈົ້າເບິ່ງເນາະ ຄືພວກຕ່າງປະເທດນະ ເຂົາເທຣດ ງົບເຂົາຂີ້ຫຼາຍສຸດກໍຫຼັກພັນແລ້ວເນາະ. ອັນ 500 600 ຫຼຽນ ຂ້ອຍແທບຈະບໍ່ຄ່ອຍເຫັນປານເລີຍ ຄົນທີ່ຈະໃຊ້ງົບສ່ຳຫັ້ນນະນະ ຄືງົບເຂົາຂັ້ນຕ່ຳກໍຫຼັກພັນລະ. ແລ້ວຄືອັນ 1000 ຫຼຽນນີ້ ຢູ່ປະເທດເຂົາເນາະ ເຂົາເຮັດວຽກນະ ຕໍ່ໃຫ້ເຈົ້ານີ້ຊິໄປເປັນແຕ່ເດັກເສີບຕາມຮ້ານອາຫານບໍ ຫຼືເຈົ້າຊິໄປເຮັດວຽກອັນເລີອື່ນໆ ທີ່ມັນແບບເປັນຄ່າແຮງພື້ນຖານທີ່ເຈົ້າຈະໄດ້ຕໍ່ມື້ອັນເລີນະ ເຈົ້າໃຊ້ເວລາປະມານອາທິດປາຍ 2 ອາທິດ ເຈົ້າກໍໄດ້ແລ້ວເງິນຫຼັກພັນຫຼຽນ. ເພາະສະນັ້ນຈຶ່ງບໍ່ແປກວ່າເອັນເລີຄົນຕ່າງປະເທດເຂົາຈຶ່ງສາມາດລວຍໄດ້ ເພາະວ່າເຂົາຫາເງິນໄດ້ຫຼາຍເນາະ ແລ້ວເຂົາກໍມີງົບຫຼາຍພໍໃນການເທຣດ. ຄືງົບຂັ້ນຕ່ຳເດ້ ຄືອັນຜູ້ນີ້ເຫັນບໍ່ ລາວເທຣດງົບກະ 2,700 ຫຼຽນນີ້ເນາະ. ອັນນີ້ກໍຄືເປັນງົບພື້ນຖານເຂົາແລ້ວສ່ຳນີ້. ແລ້ວອັນເງິນອັນ 2,700 ຫຼຽນນີ້ນະ ເຂົາຫາບຶດດຽວເຂົາກໍຫາໄດ້ແລ້ວ. ຕັດພາບມາທີ່ເຮົານີ້ນະ ຄືຢູ່ປະເທດເຮົານີ້ ກ່ອນທີ່ເຈົ້າຊິຖອນເງິນໄດ້ 2,700 ຫຼຽນ ໂອ້ ອາດຈະໃຊ້ເວລາເປັນປີເນາະ ແຕ່ເຂົານີ້ໃຊ້ເວລາແຕ່ 2 ອາທິດ ຫຼືວ່າອາທິດໜຶ່ງໄດ້ແລ້ວຫຼັກພັນຫຼຽນເນາະ ເຂົາຫາເງິນນະ. ເພາະວ່າອັດຕາລາຍໄດ້ເຂົາມັນສູງຢູ່ແລ້ວ ພວກນີ້ນະ ປະເທດເຂົາພັດທະນາແລ້ວ ວ່ານີ້ຊະ. ມຶງມັນມີຄ່າແຄ່ກັບຝູງ ອວຍກັນໃນກຸ່ມທີ່ມຶງສິງ ແລ້ວກໍສູງໂຍນເຂົ້າໜຽວໃຫ້ໄປ ຢ່າເພິ່ງຫິວແລ້ວກໍຫຸງໃນ fuck all y'all ກູກໍບອກມຶງໄປໝົດ ໃຄເປັນປາຫີຫຼືກະບົດ ທຳຕົວຫ້ຽວແລ້ວກໍສ່ຽວເປັນຂະໜົບ ຖອດກາງເກງໂຊກະຈຽວ ຖ້າເປັນຟ້ຽວເປັນຕະຫຼົກ ເຢັດແມ່ໂທທຸຍລູກກຸຍລູກອີດອກ ທຳເປັນມາເກົ່າ ຖ້າເປັນເກົ່າໃນລະບອບ ຄິດຈະສ່ຽວມຶງກໍສ່ຽວໃຫ້ຕະຫຼອດ ຖ້າເປັນເທ່ມັນໄມ່ທັນ ຄວນຈະຈຳໄປປະກອບ ປຽບກູເປັນຕົ້ນໄມ່ໃຊ່ຕິ່ງ ແຜ່ໄດ້ເປັນກ້ານແລ້ວກໍກິ່ງ ທຳເປັນຮູ້ສັບພະສິ່ງ ທັງທີ່ແສງໃນຕົວມຶງຍັງນ້ອຍ ຮ້ອຍທັງຮ້ອຍເປັນໄດ້ແຄ່ຫ້ອຍແລ້ວກໍຫິ່ງ ໂທທຸຍ.